ມາຢ້ຽມເນາະ ມາຢ້ຽມມາຖາມຂ່າວ. ມື້ນັ້ນກໍມາເທື່ອໜຶ່ງແລ້ວເດ້. ແລ້ວກໍຊ່ວງນີ້ມີວຽກ ໄດ້ເດີນທາງຕະຫຼອດ ກໍອາດຈະບໍ່ຄ່ອຍມີເວລາ ແຕ່ກໍຮູ້ວ່າອາການດີຂຶ້ນເນາະ ອາໄສແມ່ອອກລິງມາຍົວະໃຫ້ກິນນ້ຳ. ເປັນທຳມະດາ ເວລາອາຍຸສັງຂານມັນກະ 70 ແລ້ວປີນີ້ນະ ເຂົ້າ 70 ແລ້ວ. ກະມີຄົນຖາມຢູ່ເດ້ ພໍ່ອາຈານກະຍັງບໍ່ ແມ່ອາຈານກະຍັງບໍ່? ກະຍັງ ຍັງຢູ່ ແຕ່ວ່າບໍ່ຮູ້ຊິຢູ່ດົນບໍ່. ເພາະວ່າເຖົ້າແລ້ວ ອາຍຸ 69 70 ແລ້ວ. ຄັນເຮົາບໍ່ມີທຳມະນີ້ນະ ແຮ່ງອາຍຸເຮົາຫຼາຍເຂົ້າ ຫຼາຍເຂົ້າ ເຮົາກໍຈະອ່ອນແອລົງ ຈິດໃຈມັນອ່ອນແອ ຕ້ອງການຄວາມເອົາໃຈໃສ່ຈາກລູກຈາກເຕົ້າ ຈາກເພື່ອນມິດສະຫາຍ. ຄັນບໍ່ໄດ້ດັ່ງໃຈ ມັນກໍຈະຮູ້ສຶກທຸກ. ເຮົາກໍຍັງຈຳເປັນຕ້ອງມີທຳມະ ໂດຍສະເພາະພົມວິຫານ. ພົມວິຫານສີ່ຢ່າງນີ້ນະ ເມດຕາ ກະລຸນາ ມຸທິຕາ ອຸເບກຂາ. ຄວາມປາດຖະໜາດີຕໍ່ຜູ້ອື່ນກໍຕ້ອງມີ ຄວາມອີ່ດູກູນາໝູ່ ເອີ້ນວ່າກະລຸນາກໍຕ້ອງມີ ຄວາມຊື່ນຊົມຍິນດີນຳໝູ່ກໍຕ້ອງມີ ແລ້ວກະທີ່ສຳຄັນກໍຄືອຸເບກຂານະ ຄືວາງເສີຍໄດ້. ບາງເທື່ອກໍເນາະ ເຮົາຕ້ອງການແບບນີ້ ຄັນບໍ່ໄດ້ດັ່ງໃຈມັນກໍຮູ້ສຶກທຸກ, ບໍ່ຕ້ອງການແບບອື່ນ ຄັນໄດ້ພໍ້ແບບອື່ນມັນກໍທຸກ. ເຄີຍໄດ້ຍິນເຂົາເຈົ້າເວົ້າບໍ່? ເຂົາບອກວ່າ ຄົນຈະແກ່ ແກ່ຄວາມຮູ້ ບໍ່ໄດ້ຢູ່ດົນນານ ເຂົາວ່າ. ແກ່ຄວາມຮູ້ໃນທີ່ນີ້ບໍ່ໄດ້ແມ່ນຮຽນໜັງສືເກັ່ງເດ້. ແກ່ຄວາມຮູ້ກໍຄືມີຄວາມເຂົ້າໃຈຊີວິດຫຼາຍຂຶ້ນ, ເຂົ້າໃຈຊີວິດ. ຄັນເຂົ້າໃຈຊີວິດຫຼາຍຂຶ້ນ ເອີ້ນວ່າແກ່. ຄັນຢູ່ດົນ ຫົວຫງອກລົງ ນາງຍານ ແຂ້ວລ່ອນໄປເລື້ອຍໆ ແຕ່ຄວາມຮູ້ໃນທຳມະ ການວາງໃຈໃນການໃຊ້ຊີວິດມັນບໍ່ໄດ້ເພີ່ມຂຶ້ນນະ ບໍ່ເອີ້ນວ່າຄົນແກ່. ພະພຸດທະເຈົ້າບອກວ່າ ໂມຄະຊິນໂນ ຈື່ເດີ ໃຫ້ຈື່ຄຳນີ້ເດີ ໂມຄະຊິນໂນ. ໂມຄະແປວ່າເປົ່າ, ຊິນໂນແປວ່າເຖົ້າ. ຄັນຫາກວ່າຄຸນນະທຳມັນບໍ່ເພີ່ມຂຶ້ນນະ ຄວາມມີເມດຕາ ກະລຸນາ ມຸທິຕາ ອຸເບກຂາບໍ່ເພີ່ມຂຶ້ນ, ການວາງໃຈໃນການດຳເນີນຊີວິດບໍ່ເພີ່ມຂຶ້ນ, ກໍເອີ້ນວ່າເຖົ້າລ້າ. ດັ່ງນັ້ນເຮົາເລີຍຈຳເປັນຕ້ອງມີເນາະ, ຕ້ອງມີ. ເຮັດຈັ່ງໃດມັນຊິມີ? ມັນກໍເລີຍຕ້ອງຮູ້ກ່ອນ, ຮູ້ວ່າອັນໃດເປັນຄຸນນະທຳຂອງຜູ້ເຖົ້າ, ອັນໃດເປັນຄຸນນະທຳຂອງເດັກນ້ອຍ, ອັນໃດເປັນຄຸນນະທຳຂອງບຸກຄົນໃດ. ເຮົາກໍເລີຍຈຳເປັນຕ້ອງຮູ້, ຄັນຮູ້ແລ້ວເຮົາກໍໄດ້ເອົາມາປະພຶດ. ມັນໂດຍສະເພາະ ອາດຕະມາເອີ້ນວ່າໄມ້ໃກ້ຝັ່ງ, ໄມ້ໃກ້ຝັ່ງ ມັນຖ້າຕັ້ງແຕ່ຊິໂງ່ຍລົງນ້ຳນະ, ໄມ້ໃກ້ຝັ່ງນີ້ນະ, ຖ້າຊິໂງ່ຍລົງນ້ຳແລ້ວ ເຮັດຈັ່ງໃດຕອນທີ່ມັນຍັງຕັ້ງຢູ່ນີ້ນະ ມັນຈະມີປະໂຫຍດ? ໃຊ້ຊີວິດມາກະດົນແລ້ວ, ບາງເທື່ອກະປະໂຫຍດຕົນກະໄດ້ໜ້ອຍ, ປະໂຫຍດທ່ານກະໄດ້ໜ້ອຍ, ມັນກະບໍ່ຄຸ້ມຄ່າ. ສຸດທ້າຍມັນກະຕ້ອງແຕກດັບໃນຊີວິດນີ້. ພະພຸດທະເຈົ້າເວົ້າໄວ້ແບບນີ້ ຍະຖາທັນເດນະໂຄປາໂລ ຄາໂວປາເຊຕິໂຄຈະຣັງ ເອວັງຊະລາຈະມັດຈຸຈະອາຍຸງປາເຊນຕິປານິນັງ. ຄົນລ້ຽງງົວກະຕ້ອນງົວໄປ ເພິ່ນວ່າ ຕ້ອນໄປ ຕ້ອນໄປ ຕ້ອນໄປສູ່ທີ່ຫາກິນ. ເຂົາເອົາຫຍັງຕ້ອນໄປ ຕ້ອນງົວນີ້? ອາດຕະມານຶກເຖິງຕອນອາດຕະມາຢູ່ກັບປູ່ເນາະ, ຕອນຍັງນ້ອຍໆພຸ້ນແຫຼະ ລາວກໍພາໄປລ້ຽງຄວາຍ, ລາວມີຄວາຍແມ່ນບໍ່? ໄລ່ຄວາຍລົງທົ່ງ ໄລ່ຄວາຍມາ. ເວ ຢູ່ນຳພໍ່ຕູ້ຄືກັນ ລ້ຽງງົວ ໄລ່ງົວໄປໄລ່ງົວມາ ໃຊ້ໄມ້ຄ້ອນ ໃຊ້ກ້ອນດິນນັ້ນແຫຼະ ໃຊ້ເຊືອກນັ້ນແຫຼະ ລາກມັນໄປ ມັນຈຶ່ງໄປ. ເອວັງ ຊະລາ ຈະ ມັດຈຸ ຈະ ອາຍຸງ ປາເຊນຕິ ປານິນັງ. ຄວາມແກ່ ແລະ ຄວາມຕາຍກໍຄືກັນ ມັນຕ້ອນເຮົາໄປ ຕ້ອນເຮົາໄປເດ້ນີ້ ຕ້ອນໄປ ຕ້ອນໄປ ສຸດທ້າຍແລ້ວກະສຸດ ຕອນສຸດຄືຕອນຕາຍ. ຢ້ານຕາຍບໍ່ເຈົ້າ? ຮະ? ຢ້ານຕາຍຢູ່ບໍ່? ຫຶ? ຄັນຍັງຢ້ານຢູ່ຍັງບໍ່ຜ່ານເດ້ ຍັງບໍ່ຜ່ານ ຄັນຢ້ານຕາຍຢູ່. ຕອນໃກ້ຕາຍມັນກະວົນກະວາຍລະ ບອກຕົວເອງເລີຍວ່ານະລົກ ບໍ່ມີຜູ້ໃດຊ່ອຍເຮົາໄດ້ເດ້. ຄັນວ່າມີໝູ່ມີພວກຢູ່ ມີຄູບາອາຈານເຂົ້າມາຫາ ມາເວົ້າທຳມະໃຫ້ຟັງຕອນໃກ້ຕາຍ ກໍດີຢູ່ ຄັນວ່າມີ ແມ່ນບໍ່? ແຕ່ວ່າເຮົາຊິຕາຍຕອນໃດເຮົາບໍ່ຮູ້ເດ້ນີ້ ຂີ່ລົດຈັກໄປເປັນລົມລົງຊະ ສົມມຸດເນາະ ຕາຍຢູ່ຜູ້ດຽວ ແລ້ວຜູ້ໃດລະຊິມາບອກເຮົາ ມາເຕືອນເຮົາ ມາຊັກຈູງເຮົາ? ເຮົາກໍເລີຍຕ້ອງພະຍາຍາມຝຶກໃຈ ຕ້ອງມາຝຶກ. ການຈະຝຶກມັນກໍຄືພິຈາລະນາຮູ້ມັນຫັ້ນແຫຼະ. ຢ້ານກະຕາຍ ບໍ່ຢ້ານກະຕາຍ ເປັນໂລກໄພກະຕາຍ ບໍ່ເປັນໂລກໄພກະຕາຍ ແມ່ນບໍ່? ເຄີຍເຫັນບໍ່ ຄົນບໍ່ປ່ວຍລະຕາຍ? ຫຼາຍ. ເດັກນ້ອຍຕາຍກະຫຼາຍ ຜູ້ເຖົ້າຕາຍກະມີ ແມ່ນບໍ່? ຄັນຊັ້ນ ເຮົາກໍຄືຜູ້ໜຶ່ງທີ່ຕ້ອງຕາຍນະ ຕ່າງແຕ່ວ່າຈະຕາຍຢູ່ໃສ ຕາຍເວລາໃດເທົ່ານັ້ນແຫຼະ. ບໍ່ມີຜູ້ໃດຊ່ອຍກັນໄດ້ເດ້ ອາດຕະມາກໍຊ່ອຍບໍ່ໄດ້ ຜູ້ໃດກໍຖືກຕ້ອນຄືກັນໝົດ. ພະພຸດທະເຈົ້າເລີຍບອກວ່າ ນະຕັງ ມາຕາ ປິຕາ ກະຍິລາ ຂໍອະໄພ ນະສັນຕິ ປຸດຕາ ຕານາຍະ ນະປິຕາ ນະປິ ພັນທະວາ ອັນຕະເກນາທິປັນນັດສະ ນັດຖິຍາຕີສຸ ຕານະຕາ. ບຸດກະຕ້ານທານໃຫ້ບໍ່ໄດ້, ບິດາມານດາກະຕ້ານທານໃຫ້ກັນບໍ່ໄດ້, ພວກພ້ອງພີ່ນ້ອງເຜົ່າພັນກະຕ້ານທານໃຫ້ກັນບໍ່ໄດ້. ເມື່ອຄວາມຕາຍມາເຖິງແລ້ວ ທີ່ຕ້ານທານໃນຍາດບໍ່ມີດອກ. ເວລາຄວາມຕາຍມັນມາຄອບງຳເຮົາ, ເຮົາຮັກກັນປານໃດກໍຕາມ, ພີ່ນ້ອງປ້ອງປາຍ ລູກເຕົ້າຫຼານເຫຼນ ຕ້ານທານຄວາມຕາຍໃຫ້ເຮົາບໍ່ໄດ້ຈັກໜ້ອຍ. ແມ້ແຕ່ມີເງິນລົ້ນຟ້າກໍຕ້ານທານບໍ່ໄດ້, ມີກຳລັງເໜືອແຜ່ນດິນກໍຕ້ານທານບໍ່ໄດ້. ຕ້ອງຍອມຮັບມັນຢ່າງດຽວ. ຄັນຍອມຮັບມັນໄດ້ກໍທຸກໜ້ອຍ, ຄັນຍອມຮັບບໍ່ໄດ້ກໍທຸກຫຼາຍ. ເຮົາກໍເລີຍຕ້ອງຝຶກຍອມຮັບ, ພິຈາລະນາຢູ່ເລື້ອຍໆວ່າ ໂອ້ ຈະຕາຍແລ້ວ. ຢ່າໄປຫ່ວງເຂົາຫຼາຍ, ລູກຫຼານນັ້ນກໍໄດ້, ບໍ່ຕ້ອງຫ່ວງມັນດອກ. ບັກແຈັກມັນຄືບໍ່ໂທມາແດ່, ມັນຄືບໍ່ຖາມຂ່າວ, ບໍ່ຕ້ອງໄປຫ່ວງມັນ. ຫ່ວງຫຼືບໍ່ຫ່ວງ ເຮົາກໍຈະຕາຍ ເວລາຄວາມຕາຍມັນມາຮອດ ແມ່ນບໍ່? ຄືອາດຕະມາຄືກັນ, ບໍ່ຕ້ອງຄິດຮອດດອກ, ບໍ່ຄິດຮອດອາດຕະມາເລີຍເປັນຫ່ວງ, ບໍ່ຕ້ອງຄິດຮອດ, ອາດຕະມາກໍບອກເລີຍ. ຄັນຄິດຮອດແລ້ວ ອະນຸໂມທະນາບຸນນຳເດີ, ເພິ່ນໄປເທດ, ເພິ່ນໄປສອນ, ເພິ່ນປະພຶດສິນປະຕິບັດທຳ, ດີແນວນັ້ນ ໃຫ້ຄິດ. ຄັນຄິດເປັນຫ່ວງແລ້ວ ໂອ້ຍ ບໍ່ຕ້ອງຄິດ. ມີແຕ່ອະນຸໂມທະນາຊື່ນຊົມຍິນດີນຳ. ບໍ່ມີຜູ້ໃດຕ້ານທານໃຫ້ກັນໄດ້, ບໍ່ມີຜູ້ໃດຊ່ອຍເຫຼືອກັນໄດ້. ມາໃຜມາລາວ. ເອົາ ແມ່ນຢູ່ ເຮົາເປັນພໍ່ ເຮົາເປັນແມ່, ລູກເຕົ້າເຮົາກໍເກີດມາຈາກເຮົານີ້ແຫຼະ. ແຕ່ວ່າມາໃຜມາລາວເດ້. ຕອນເຮົາມາ ເຮົາກໍມາຜູ້ດຽວ, ຕອນເຮົາໄປ ເຮົາກໍໄປຜູ້ດຽວນີ້ແຫຼະ. ບໍ່ມີດອກອັນຜູ້ຈະຕາມເຮົາໄປນຳ, ເຂົາຮັກເຮົາປານໃດ ເຂົາກໍບໍ່ຕາມເຮົາໄປ. ເຮົາກໍເລີຍຕ້ອງມາພິຈາລະນາຕົວເອງພ້ອມ, ຕຽມພ້ອມ, ຕຽມພ້ອມວ່າຈະໄປແລ້ວ, ຈະໄປແລ້ວ, ບໍ່ດົນນີ້ແຫຼະ, ບໍ່ຈຳເປັນນີ້ນີ້. ເຖິງຫາຍປ່ວຍແລ້ວກັບບ້ານກໍຈະຕ້ອງຕາຍ, ແມ່ນບໍ່? ບໍ່ຫາຍກໍຕ້ອງຕາຍ. ຍອມຮັບມັນ, ຝຶກໃຈໃຫ້ຍອມຮັບວ່າ ຕາຍກໍຕາຍ, ແຕ່ວ່າເຮັດຈັ່ງໃດຕາຍແລ້ວມັນຊິບໍ່ໄປບ່ອນບໍ່ດີຫັ້ນນະ, ກໍຄືເຮັດໃຈໃຫ້ດີ. ຄັນໃຈດີແລ້ວແມ່ນໄປກໍໄປບ່ອນດີ. ອາດຕະມາເລີຍມັກເວົ້າໃຫ້ຍາດໂຍມຟັງ. ມີແມ່ອອກຜູ້ໜຶ່ງໄປຫາອາດຕະມາ, ເປັນມະເຮັງໄລຍະສຸດທ້າຍແລ້ວ. ອາຈານ ເສຍເຄາະໃຫ້ຂ້ານ້ອຍແດ່, ມັດແຂນໃຫ້ຂ້ານ້ອຍແດ່. ໂອ້ຍ ອາດຕະມາບໍ່ມີດອກເດີ ຝ້າຍຜູກແຂນນີ້ ແມ່ອອກເອີຍ. ອາດຕະມາມີແຕ່ຝ້າຍຜູກໃຈ ມີແຕ່ທຳມະທີ່ຈະເວົ້າໃຫ້ຟັງ. ແມ່ອອກຢ້ານຕາຍບໍ່? ຢ້ານ ລາວວ່າ. ເປັນຫຍັງຈັ່ງຄ່ອຍຢ້ານ? ລູກກໍຍັງນ້ອຍໆ ທຸລະກິດການງານກໍກຳລັງເຮັດ ກຳລັງສ້າງ. ອາດຕະມາກໍເລີຍເວົ້າກັບລາວແບບນີ້ວ່າ ເອົາ ສົມມຸດວ່າເຈົ້າມີລົດຮຸນໄດຄັນຫ້າງໆ ຊິໄປໃສກໍໄດ້ເຕີມນ້ຳສາກ່ອນ ໝູ່ໄດ້ຍູ້ໃຫ້ຈັ່ງສະຕາດໄດ້. ແອກໍບໍ່ມີ. ຢູ່ມາມື້ໜຶ່ງ ມີຄົນເອົາລົດແລນໂລເວີ ແລນຄຣຸຍເຊີມາໃຫ້ເຈົ້າຂີ່ ຈ້າງຄົນຂັບໃຫ້ເຈົ້າພ້ອມ ຊື້ນ້ຳມັນເຕີມໃຫ້ເຈົ້າພ້ອມ ຕະຫຼອດຊີວິດເລີຍ ເຈົ້າຊິເອົາບໍ່? ແຕ່ຕ້ອງແລກກັບລົດຮຸນໄດຄັນຫ້າງໆ. ລາວກໍບອກວ່າ ເອົາ. ເປັນຫຍັງຈັ່ງເອົາ? ກໍລົດຂ້ານ້ອຍມັນຮ້າງ ລາວວ່າ. ອາດຕະມາກໍບອກຈັ່ງຊີ້ລະວ່າ ຮ່າງກາຍຂອງເຈົ້ານີ້ນາ ພະຍາດກິນໝົດແລ້ວ ມະເຮັງກິນໝົດແລ້ວ ບໍ່ຕ່າງຫຍັງຈາກລົດຮຸນໄດຄັນຫ້າງໆຫັ້ນແຫຼະ. ຊິລຸກກໍໝູ່ໄດ້ໂຈມ ໄດ້ໂຈມໄປ. ຊິກິນກໍຕ້ອງໄດ້ເລືອກກິນ ຕ້ອງມີເວລາກິນ ບໍ່ຖືກບໍ່ຕ້ອງກໍປ່ວຍ ເຈັບໜັກອີກ. ບໍ່ຕ່າງຫຍັງຈາກລົດຮຸນໄດຄັນຫ້າງໆ. ການຕາຍກໍເໝືອນກັບການປ່ຽນລົດ ຖິ້ມລົດຮຸນໄດຄັນຫ້າງໆ ໄປຖືເອົາລົດແລນໂລເວີ ລົດຄຣຸຍເຊີທີ່ມັນດີກວ່າ. ຄັນເຮົາມີບຸນບາດນີ້ເນາະ ເຮົາມີບຸນ ເຮົາເຮັດບຸນໄວ້ແລ້ວ ໃຫ້ທານແດ່ ຮັກສາສິນແດ່ ພາວະນາແດ່ ມີຈິດໃຈເມດຕາກະລຸນາຕໍ່ຄົນອື່ນແດ່ ເຮັດໃຈໃຫ້ດີໆ ຕາຍແຊບໆ ເຂົາເອີ້ນວ່ານະ. ຕາຍແລ້ວກໍໄປສະຫວັນແມ່ນບໍ່? ໄປສະຫວັນມັນບໍ່ມີດອກ ໂລກໄພໄຂ້ເຈັບແບບນີ້ບໍ່ມີ. ຄືເຮົາເປັນຢູ່ຕອນນີ້ມັນບໍ່ມີ. ຄັນຊັ້ນເຮົາກໍເລີຍຕ້ອງຕຽມຕົວຕາຍ. ພະພຸດທະເຈົ້າເພິ່ນເວົ້າທຳມະໄວ້ສີ່ຂໍ້ ຈື່ເດີ ໃຫ້ເຈົ້າເອົາໄປພິຈາລະນາເດີ. ຄູບາບໍ່ມີ ບໍ່ມີຫຍັງໃຫ້ເດ້ ມີແຕ່ທຳມະເດີ ເວົ້າສູ່ຟັງ. ມີພະອົງໜຶ່ງເພິ່ນອອກບວດ ເພິ່ນໄປຂໍພໍ່ແມ່ບວດ ພໍ່ແມ່ບໍ່ໃຫ້ບວດ ອົດເຂົ້າ 7 ມື້ຈຶ່ງໄດ້ບວດ. ສຸດທ້າຍແລ້ວພໍ່ແມ່ກໍຍອມໃຫ້ບວດ. ຫຼັງຈາກບວດແລ້ວບັນລຸເປັນພະອະລະຫັນ ກໍມາຢ້ຽມພໍ່ແມ່ ພໍ່ແມ່ກໍພະຍາຍາມຄຸມໃຫ້ສິກ ແຕ່ເພິ່ນເປັນພະອະລະຫັນແລ້ວນີ້ ເພິ່ນກໍເລີຍເຫາະໜີ ໄປຢູ່ລາຊະວັງ ຂໍອະໄພ ໄປຢູ່ລາຊະອຸທະຍານຂອງພະລາຊາ. ພະລາຊາກໍເຂົ້າມາຫາ ກໍມາສົນທະນາ. ທ່ານລັດຖະບານ ລາວຊື່ວ່າລັດຖະບານເນາະ. ທ່ານລັດຖະບານເອີຍ ຄົນທັງຫຼາຍນີ້ນະ ເຖົ້າແກ່ແລ້ວຈັ່ງອອກບວດ ປ່ວຍໄຂ້ແລ້ວຈັ່ງອອກບວດ ຍາດຕິກາວົງສາລົ້ມຫາຍຕາຍຈາກ ເສື່ອມຍາດຂາດມິດແລ້ວຈັ່ງອອກບວດ ຫາກິນບໍ່ໄດ້ແລ້ວຈັ່ງອອກບວດ. ແຕ່ທ່ານລັດຖະບານນີ້ນະ ຍັງໜຸ່ມຍັງແໜ້ນ ພະຍາດບາດເຍົາກໍບໍ່ມີ ພີ່ນ້ອງປ້ອງປາຍກໍຫຼາຍ ເງິນຄຳກຳແກ້ວກໍຫຼາຍ ບວດເຮັດຫຍັງເກາະ ລາວວ່າ. ພະລາຊາຖາມລາວນະ ບວດເຮັດຫຍັງ? ເຖົ້າຈັ່ງບວດແມ້ ປ່ວຍໄຂ້ຈັ່ງຄ່ອຍບວດແມ້ ເງິນຄຳກຳແກ້ວເສຍຫາຍຈັ່ງຄ່ອຍບວດ ຍາດຕິກາວົງສາບໍ່ມີຈັ່ງບວດແມ້ ໄຮ້ຍາດຂາດມິດຈັ່ງບວດແມ້ ຄົນທັງຫຼາຍບວດແບບນັ້ນ ລາວວ່າ. ພະລັດຖະບານກໍເລີຍບອກວ່າ ພະພຸດທະເຈົ້າສະແດງທຳມະໄວ້ສີ່ຂໍ້ ຂ້ອຍໄດ້ຮູ້ໄດ້ເຫັນທຳມະແລ້ວ ຂ້ອຍກໍເລີຍບວດ. ແມ່ນຢູ່ ຂ້ອຍຍັງໜຸ່ມຍັງແໜ້ນ ບໍ່ມີພະຍາດບາດເຍົາ ຍັງມີພີ່ນ້ອງປ້ອງປາຍຫຼາຍ ມີເງິນຄຳກຳແກ້ວຫຼວງຫຼາຍ ແຕ່ການບວດຂອງຂ້ອຍ ຂ້ອຍບໍ່ໄດ້ມຸ່ງແບບນັ້ນ. ພະພຸດທະເຈົ້າສະແດງທຳໄວ້ສີ່ຂໍ້. ໜຶ່ງ ຄົນເຮົາຄວາມແກ່ຊະລານຳໄປບໍ່ຢັ້ງຢືນ. ສັດໂລກຫັ້ນນະ ອັນຄວາມແກ່ຊະລານຳໄປບໍ່ຢັ້ງຢືນ. ໂລກບໍ່ມີທີ່ຕ້ານທານ ບໍ່ເປັນໃຫຍ່ສະເພາະຕົນ. ໂລກນີ້ບໍ່ມີອີ່ຫຍັງເປັນຂອງຂອງຕົນ ຕ້ອງລະຖິ້ມທຸກຢ່າງໄປ. ແລະ ສັດໂລກນີ້ນະ ບົກຜ່ອງຢູ່ ບໍ່ອີ່ມຈັກເທື່ອ ເປັນທາດຂອງຕັນຫາ. ຂ້ອຍຮູ້ຂ້ອຍເຫັນທຳສີ່ຂໍ້ນີ້ແຫຼະ ຕາມທີ່ພະພຸດທະເຈົ້າສະແດງໄວ້ ຂ້ອຍຈຶ່ງອອກບວດ. ລາວບອກວ່າ ພະພຸດທະເຈົ້າຕັດວ່າ ໂລກຄືໝູ່ສັດ ຄືສັດໂລກ ຄືພວກເຮົານີ້ນະ ຖືກຄວາມແກ່ຊະລານຳໄປ ບໍ່ຢັ້ງຢືນ. ແຕ່ກ່ອນເຈົ້າເປັນແບບນີ້ບໍ່? ແຕ່ກ່ອນບໍ່ແມ່ນບໍ່? ຢາກໄປໃສກໍໄປໄດ້ ຢາກເຮັດຫຍັງກໍເຮັດໄດ້. ຕອນນີ້ເດ ເປັນແນວໃດຕອນນີ້? ຢາກຍົກຂາຊ້າຍໄປທາງຂວາ ມັນບໍ່ໄປຕາມນະ ແມ່ນບໍ່? ມັນບໍ່ຟັງນະ. ຄວາມແກ່ຊະລາກໍພານຳໄປແບບນີ້ ໄປຮອດໃສລະ? ຕາຍ ສຸດທ້າຍກໍຕາຍ ມັນນຳເຮົາໄປ. ເອົ້າ ເຖິງແມ່ນອັ່ງເປົານະ ຍັງນ້ອຍໆຢູ່ ອັ່ງເປົາກໍຕ້ອງເຖົ້າສຸດທ້າຍ ແລະ ອັ່ງເປົາກໍຕ້ອງຕາຍ ແລະ ທຸກຄົນກໍຄືກັນໝົດ. ນີ້ ຜູ້ຢູ່ໃນທ້ອງແມ່ອອກໜິງຕອນນີ້ນີ້ ກໍຊິເຖົ້າ ຊິເຖົ້າແລ້ວກໍຊິຕາຍໃນທີ່ສຸດ. ພະພຸດທະເຈົ້າກໍເລີຍບອກວ່າ ໂລກນີ້ ສັດໂລກນີ້ ຄວາມແກ່ຊະລານຳໄປເດີ ບໍ່ຢັ້ງຢືນເດີ ມັນບໍ່ຄືເກົ່າຢູ່ຕະຫຼອດເດ້ ປ່ຽນໄປເບິດ. ໂລກນີ້ບໍ່ມີທີ່ຕ້ານທານ ບໍ່ເປັນໃຫຍ່ສະເພາະຕົນ ເພິ່ນບັງຄັບບັນຊາບໍ່ໄດ້. ພີ່ນ້ອງປ້ອງປາຍຈະມາຂໍແບ່ງຄວາມທຸກໄປຈາກເຮົາ ເຮົາປ່ວຍໄຂ້ກໍບໍ່ໄດ້. ພີ່ນ້ອງປ້ອງປາຍເຮົາປ່ວຍໄຂ້ ເຮົາໄປຂໍແບ່ງເບົາທຸກຂອງເຂົາອອກ ກໍບໍ່ໄດ້ອີກ. ເພິ່ນເລີຍບອກວ່າບໍ່ມີຜູ້ມາຕ້ານທານຊ່ອຍ ແມ້ແຕ່ຕົວເອງເຮົາກໍຕ້ານທານບໍ່ໄດ້ ແລະ ບໍ່ມີອີ່ຫຍັງເປັນຂອງຂອງຕົນເລີຍ ຕ້ອງຖິ້ມໄວ້ໂລກນີ້ໝົດ ເພິ່ນວ່າ. ຊັບສົມບັດພັດສະຖານຖິ້ມໄວ້ໝົດ ລູກເຕົ້າຫຼານເຫຼນ ສິ່ງທີ່ມີທັງໝົດ ບໍ່ມີຜູ້ໃດເອົາໄປໄດ້ຈັກໜ້ອຍເລີຍ. ເຫັນບໍ່? ແຕ່ລະປະເທດ ແຕ່ລະປະເທດຫັ້ນນະ ມີທ້າວພະຍາມະຫາກະສັດ ມີລັດຖະມົນຕີພຸ້ນລະ ມີຜູ້ນຳປະເທດ ມີໝົດທຸກຢ່າງ ມີອຳນາດວາດສະໜາ ມີເງິນມີທອງ ແຕ່ສຸດທ້າຍເອົາຫຍັງໄປໄດ້ບໍ່? ເສັ້ນຜົມເສັ້ນໜຶ່ງກໍເອົາໄປບໍ່ໄດ້ ເຜົາຖິ້ມໝົດ. ເອົາເງິນຍັດໃສ່ປາກພຸ້ນນະ ເອົາເງິນຍັດໃສ່ປາກໃຫ້ນະ ແຕ່ກໍຢູ່ກອງຟອນນັ້ນລະ ເອົາໄປບໍ່ໄດ້. ເຮົາຊິເອົາຫຍັງໄປລະບາດນີ້? ຫ່ວງອີ່ຫຍັງອີກ? ບໍ່ມີແນວທີ່ຄວນຫ່ວງລະ ລຸ້ນນີ້ແລ້ວນີ້ນະ ໄວລຸ້ນເຂົາເອີ້ນ ໄວລຸ້ນແລກຝາໂລງນະ ຕຽມແລ້ວ ກຳລັງຊິເຂົ້າຝາໂລງນະ ເອີ້ນ ເອົາອີ່ຫຍັງໄປບໍ່ໄດ້ຈັກໜ້ອຍ ເສື້ອຜືນດຽວ ເຂົານຸ່ງໃຫ້ ເຂົາກໍເຜົາຖິ້ມຢູ່ກອງຟອນນະ. ພີ່ນ້ອງປ້ອງປາຍໄຫ້ຫາເອົາແທ້ເອົາວ່າ ບໍ່ຮູ້ຫຍັງ ໄປແລ້ວ ຄັນໃຈບໍ່ດີກໍໄປນະລົກລະ ໄປເກີດເປັນສັດເດຍລະສານ ເປັນເຜດ ເປັນອະສຸລະກາຍໄປລະ. ຄັນໃຈດີແດ່ກໍໄຄ ກໍມີໂອກາດໄປສະຫວັນໄດ້ ມາເປັນມະນຸດໄດ້ ແຕ່ກໍຕ້ອງມາວຽນແນວນີ້ແຫຼະນີ້ ຕ້ອງມາວຽນແກ່ວຽນເຖົ້າຄືເກົ່ານີ້ ສາຍຕາກໍຟາງ ຫູກໍຕຶງ ໜັງກໍແຫ້ວກໍຍານ ເປັນໄປເບິດແບບນີ້ແຫຼະ ຖິ້ມໝົດທຸກຢ່າງເລີຍ. ຄັນຊັ້ນບໍ່ຕ້ອງຫ່ວງແລ້ວ ລູກຫຼານກໍໄດ້ ຊວນໄປວັດ ໂອ້ຍ ເປັນຫ່ວງ ບໍ່ມີຜູ້ເບິ່ງນາ ບໍ່ມີຜູ້ເບິ່ງເຮືອນ ບໍ່ມີ ເອົາຫຍັງໄປໄດ້ເກາະ ບຸນພີ້ນະເອົາໄປນະ ບຸນກຸສົນພີ້ນະໄປນຳເຮົານະ ລູກເມຍໃຜຊິຕາມເຈົ້າໄປ ຜູ້ເຈົ້າຕາຍໄປແລ້ວ ບໍ່ມີທາງ ໄຮ່ນາຕາກ້າມັນກໍບໍ່ຕາມເຈົ້າໄປ ມີແຕ່ບຸນແຕ່ກຸສົນຊິຕາມໄປ ແມ່ນບໍ່? ມີແຕ່ບຸນກຸສົນທີ່ຕາມໄປ. ເພິ່ນເລີຍເວົ້າເລື່ອງຂອງພະລາຊາອົງໜຶ່ງ. ພະລາຊາພະອົງນີ້ນີ້ນະ ຊື່ວ່າຈິດຕະ ມີເມຍຢູ່ສາມຄົນ ຂໍອະໄພ ມີເມຍຢູ່ສີ່ຄົນ. ຜູ້ໜຶ່ງຊື່ວ່າກາຍະ, ຜູ້ໜຶ່ງຊື່ວ່າທະນະ, ຜູ້ໜຶ່ງຊື່ວ່າຍາຕິ, ຜູ້ໜຶ່ງຊື່ວ່າປຸນຍະ. ເອີ້ນຊື່ລາວວ່າ ກາຍ ຊັບ ຍາດ ບຸນ. ລາວຮັກແຮງໆ ຮັກນາງກາຍະຫັ້ນນະ. ລອງລົງມາກະນາງຊັບ, ລອງລົງມາກະນາງຍາດ. ແຕ່ວ່າລາວຊັງຫຼາຍອັນນາງບຸນນີ້ນະ ຊັງເນາະ. ມື້ໜຶ່ງພະລາຊາຊິຕາຍ, ລາວຊິຕາຍມາ ກໍເລີຍໄປຫາຜູ້ທີ່ລາວຮັກຫັ້ນແຫຼະ. ກາຍະເອີຍ, ຂ້ອຍຊິຕາຍແລ້ວເດ້, ເຈົ້າຊິໄປນຳຂ້ອຍບໍ່? ບໍ່, ບໍ່ໄປຊັ້ນ. ເຈົ້າຊິໄປໃສກໍໄປໂລດ, ຂ້ອຍບໍ່ໄປນຳ, ລາວວ່າ. ຕາຍ, ຮັກເອົາແທ້ເອົາວ່າ ຮັກນາງກາຍນີ້ນະ. ສຸດທ້າຍບໍ່ໄປນຳ. ກໍເລີຍໄປຫານາງຊັບບັດນີ້. ຊັບເອີຍ, ຂ້ອຍຊິຕາຍແລ້ວເດ້, ເຈົ້າໄປນຳຂ້ອຍບໍ່? ບໍ່. ໄປກໍໄປໂລດ, ຕາຍກໍຕາຍໂລດເຈົ້າ. ຂ້ອຍຊິເອົາຜົວໃໝ່, ລາວວ່າ. ຂ້ອຍຊິເອົາຜົວໃໝ່. ຕາຍ, ຂ້ອຍຮັກລາວປານນີ້ ແຕ່ວ່າລາວຊິເອົາຜົວໃໝ່ເສີຍ. ໄປຕໍ່ບັດນີ້ ໄປຫານາງຍາດ. ຍາຕິເອີຍ, ຂ້ອຍຊິຕາຍແລ້ວເດ້, ເຈົ້າຊິໄປນຳຂ້ອຍບໍ່? ບໍ່ ບໍ່ໄປ. ຄັນເຈົ້າຕາຍ ຂ້ອຍກໍຊິໄປສົ່ງເຈົ້າຢູ່ປ່າຊ້າແລ້ວກໍແລ້ວ. ຂ້ອຍກໍຊິກັບໄປຕາມຍະຖາກຳຂອງຂ້ອຍແລ້ວ. ສຸດທ້າຍໄປຫາຜູ້ຊັງທີ່ສຸດບັດນີ້ ໄປຫານາງບຸນ. ບຸນເອີຍ, ຂ້ອຍຊິຕາຍແລ້ວເດ້, ເຈົ້າຊິໄປນຳຂ້ອຍບໍ່? ນາງບຸນກໍເລີຍບອກວ່າ ພະອົງຈະໄປໃສກໍຕາມ, ຂ້ານ້ອຍຈະຕາມໄປທຸກຫົນທຸກແຫ່ງ, ຈະໄປອຸປະຖາກຮັບໃຊ້ພະອົງ. ເພິ່ນອຸປະມາໃຫ້ຟັງຫັ້ນນະ, ພະລາຊາຊື່ວ່າຈິດຕະ ກໍຄືໃຈຂອງເຮົານີ້ແຫຼະ. ພັນລະຍາຄົນທີ່ລາວຮັກຫຼາຍກໍຄືຮ່າງກາຍຂອງລາວຫັ້ນ, ລອງລົງມາກໍຊັບສົມບັດຫັ້ນ, ລອງລົງມາກໍຍາດຕິພີ່ນ້ອງຫັ້ນ. ແຕ່ວ່າບຸນນີ້ລາວບໍ່ມັກເລີຍ, ລາວບໍ່ຢາກເຮັດ ບໍ່ຢາກສ້າງຈັກໜ້ອຍເລີຍ. ສຸດທ້າຍຜູ້ຕາມລາວໄປແທ້ກໍຄືບຸນ, ແມ່ນບໍ່? ບຸນຕາມໄປແຫຼະ. ເຮົາບໍ່ຢາກເຮັດປານໃດ ມັນກໍຕາມເຮົາໄປ ບຸນນີ້ນະ. ເຈົ້າເຮັດໜ້ອຍມັນກໍຕາມໄປໜ້ອຍ, ເຈົ້າເຮັດຫຼາຍມັນກໍຕາມໄປຫຼາຍ. ຊີວິດເຮົາກໍເຫຼືອໜ້ອຍແລ້ວດຽວນີ້, ອາຍຸ 70 ເຂົ້າໄປແລ້ວ, ເຫຼືອໜ້ອຍເຕັມທີແລ້ວ. ເຮົາຊິເອົາຫຍັງໄປ ຄັນບໍ່ເອົາບຸນເອົາກຸສົນ? ໝັ່ນຟັງທຳ, ໝັ່ນຄິດດີໆ, ໝັ່ນເວົ້າດີໆ, ແນະນຳລູກເຕົ້າຫຼານເຫຼນດ້ວຍຄວາມດີ. ຈິດໃຈທີ່ມັນຍັງມີໂລບ ມີໂກດ ມີຫຼົງຫັ້ນນະ ໃຫ້ມັນລົດລົງ. ເຮັດໃຈໃຫ້ມີເມດຕາຫຼາຍໆຂຶ້ນ, ມີກະລຸນາຫຼາຍຂຶ້ນ, ຝຶກຊື່ນຊົມຍິນດີນຳໝູ່ໃຫ້ຫຼາຍຂຶ້ນແບບນັ້ນ. ເພາະເຮົາຕ້ອງຖິ້ມທຸກຢ່າງໄປເດ້. ມີແຕ່ສິ່ງທີ່ດີໆ ທີ່ເຮົາຄິດ ເຮົາເວົ້າ ເຮົາເຮັດ ມັນຕາມໄປ. ເພິ່ນເລີຍບອກວ່າ ພະພຸດທະເຈົ້າຕັດໄວ້ແບບນີ້ເດີ, ໂລກນີ້ບໍ່ມີອີ່ຫຍັງເປັນຂອງເຮົາທັງໝົດເລີຍ, ເຮົາຕ້ອງລະຖິ້ມໄປທັງໝົດເລີຍ, ມາໃຊ້ຊົ່ວຄາວ. ນີ້ ຕຽງທີ່ເຈົ້າກຳລັງນັ່ງຢູ່ນີ້ ເຈົ້າກໍໃຊ້ມັນຊົ່ວຄາວນີ້ນະ. ເຮືອນຊານລານແປ້ນທີ່ເຮົາຫຼັບເຮົານອນຢູ່ກໍຊົ່ວຄາວ, ອີ່ຫຍັງກໍຊົ່ວຄາວໝົດ, ຖິ້ມໝົດ. ເສື້ອຜ້າອາພອນຕ່າງໆ. ດຽວນີ້ເຮົາຢາກໄດ້ນີ້ ຢາກໄດ້ນັ້ນ ຢາກເປັນແບບນີ້ ຢາກເປັນແບບນັ້ນ, ທັງໆທີ່ເຮົາຈະຕາຍຢູ່ແລ້ວເດ້ນີ້, ເຮົາຍັງທະຍານຢາກຢູ່. ເພິ່ນກໍເລີຍບອກວ່າ ພະພຸດທະເຈົ້າຕັດຂໍ້ສຸດທ້າຍໄວ້ວ່າ ໂລກນີ້ຄືໝູ່ສັດນີ້ນະ ບໍ່ຮູ້ຈັກອີ່ມ, ເປັນທາດຮັບໃຊ້ຂອງຕັນຫາ. ຕັນຫາມັນບົງການ, ເຮັດແບບນີ້ແມ້ກະເຮັດ, ເວົ້າແບບນີ້ແມ້ກະຕ້ອງເວົ້າ, ໄປແບບນັ້ນແມ້ກະຕ້ອງໄປ. ຕັນຫາມັນສັ່ງໃຫ້ຂ້າກະຕ້ອງຂ້າ, ຕັນຫາມັນສັ່ງໃຫ້ລັກຂະໂມຍກະຕ້ອງລັກ, ມັນສັ່ງໃຫ້ປະພຶດຜິດໃນກາມ, ສັ່ງໃຫ້ເວົ້າຕົວະ, ສັ່ງໃຫ້ດື່ມນ້ຳເມົາ, ເຮັດເບິດຕາມມັນ, ບໍ່ອີ່ມຈັກເທື່ອ. ຕອນບໍ່ທັນມີຫຍັງ, ໂອ້ຍ ມີລົດຖີບຄັນໜຶ່ງກະພໍແລ້ວ, ມີລົດຖີບມາ, ມີລົດຈັກຄັນໜຶ່ງກະພໍແລ້ວ, ໄດ້ລົດຈັກມາກະ ໂອ້ຍ ມີລົດເກັງຄັນໜຶ່ງກະພໍແລ້ວ, ໄດ້ລົດເກັງມາຢາກໄດ້ຫຼາຍກວ່າຫັ້ນອີກ. ມັນລະບໍ່ມີມື້ສິ້ນສຸດ ໃນຄວາມຢາກຂອງພວກເຮົາ, ຢາກໄປເລື້ອຍ, ສຸດທ້າຍກະຕາຍກ່ອນ ບໍ່ທັນອີ່ມຊ້ຳ. ເຮົາຈະເອົາທຸກສິ່ງທຸກຢ່າງມາຖົມຕັນຫານີ້ ມັນບໍ່ເຕັມ, ມັນບໍ່ເຕັມຈັກເທື່ອ. ເຮົາກໍເລີຍມາຕ້ອງທຳຄວາມເຂົ້າໃຈຊີວິດ. ມັນໃຊ້ຊີວິດມາຫຼາຍແລ້ວ, ເຫຼືອເວລາໜ້ອຍດຽວ, ມາທຳຄວາມເຂົ້າໃຈຊີວິດຊະ ວ່າມັນບໍ່ເປັນອີ່ຫຍັງ, ບໍ່ມີອີ່ຫຍັງທີ່ເປັນສາລະແກ່ນສານຫຍັງເລີຍ. ບໍ່ມີແທ້ໆ ອັນດຽວທີ່ເປັນສາລະແກ່ນສານ. ພະພຸດທະເຈົ້ານະ ມີມະເຫສີ 16,000 ນາງ, ຖິ້ມ, ບໍ່ເອົາ. ມີປາສາດສາມລະດູ, ຕອນຍາມໜາວຢູ່ບ່ອນໜຶ່ງ, ຍາມຮ້ອນຢູ່ບ່ອນໜຶ່ງ, ຍາມຝົນຢູ່ບ່ອນໜຶ່ງ, ບໍ່ໃຫ້ໄດ້ຮັບຄວາມລຳບາກ. ມີຊັບສົມບັດຝັງຢູ່ພື້ນດິນເປັນຫຼາຍຫຼັກກິໂລ, ແຕ່ວ່າຖິ້ມໝົດ. ຈະໄດ້ເປັນພະລາຊາຄອບຄອງໂລກ, ສັ່ງຫຍັງກະໄດ້, ເຮັດຫຍັງກະໄດ້, ແຕ່ບໍ່ເອົາ. ມັນບໍ່ມີສາລະ. ແມ່ນຫຍັງລະເປັນສາລະ? ມັກຜົນນິບພານພຸ້ນນະ ເປັນສາລະນີ້ນະ. ມີຂາກະເຈັບແມ່ນບໍ່ ດຽວນີ້ແມ່ນບໍ່? ມີຂາກະເຈັບຂາ, ລຳບາກນຳຂາ, ມີແຂນກະເຈັບແຂນ, ມີທ້ອງກະເຈັບທ້ອງ, ມີຫົວກະເຈັບຫົວ, ມີອີ່ຫຍັງເຈັບຍ້ອນອັນນັ້ນໝົດ, ປ່ວຍຍ້ອນອັນນັ້ນໝົດ, ລຳບາກຍ້ອນອັນນັ້ນໝົດ. ນິບພານເທົ່ານັ້ນ ທີ່ມັນມາດັບທຸກສິ່ງທຸກຢ່າງ ແລ້ວມັນຈະບໍ່ເຮັດໃຫ້ເຮົາມີ. ເມື່ອເຮົາບໍ່ມີແລ້ວເຮົາບໍ່ທຸກ. ມີຫຼານກະທຸກຍ້ອນຫຼານບໍ່ດຽວນີ້? ເຫັນບໍ່ ເອົາຮູບຫຼານມາໃຫ້ເບິ່ງມື້ກີ້ນີ້ ເຫຼນເພິ່ນຫັ້ນນະ. ນີ້ລູກບັກແຈັກເດ້ນີ້ ຄືບໍ່? ຈັກໜ້ອຍມັນປ່ວຍຂຶ້ນມາ ຖ້າເບິ່ງໂລດ. ເຫັນບໍ່? ດຽວກໍຫ່ວງມັນ ກັງວົນນຳມັນນະ ແຮງຮັກມັນຫຼາຍ ແຕ່ກໍແຮງທຸກ ນີ້ຮັກອັງເປົາຫຼາຍ. ພໍ່ຕູ້ເຈົ້າຮັກເຈົ້າບໍ່ອັງເປົາ? ຄັນເຈົ້າປ່ວຍຂຶ້ນມາ ລະວັງໂລດ ພໍ່ຕູ້ເຈົ້ານີ້ຊິຮ້ອງຊິໄຫ້ໃສ່ເບິ່ງເດີ ຄືກັນເລີຍ. ອາດຕະມາຈຶ່ງພະຍາຍາມວາງໃຈ. ເທື່ອໜຶ່ງອາດຕະມາຕອນໄປເປັນທະຫານ ຂຶ້ນໄປນອນຢູ່ພູເຂົາຄວາຍ ແບກປືນໄມ້ຫ້າກະບອກຜູ້ດຽວ ໝູ່ໜີໄປເລື່ອຍໄມ້ຂະຍຸງເໝິດ. ຝັນວ່າແມ່ອອກຕາຍ ມັນໄຫ້ໃນຄວາມຝັນນະ ນ້ຳຕາໄຫຼ ຕື່ນຂຶ້ນມາກາງດຶກຜູ້ດຽວ. ມັນບໍ່ແມ່ນນີ້ຫວາ ໂອ້ ເຮົາຮັກຫຼາຍໂພດນີ້ ຮັກພໍ່ຮັກແມ່ນີ້ນະ ບໍ່ໄດ້ ເຮົາຮັກຫຼາຍແລ້ວນີ້ນະ ມັນຊິເປັນເຫດໃຫ້ເຮົາທຸກຫຼາຍ. ຄັນຮັກເຂົາເຈົ້າຫຼາຍກໍຕ້ອງປາດຖະໜາດີໃຫ້ເຂົາເຈົ້າມີຄວາມສຸກເທົ່ານັ້ນ. ເຂົາເປັນອີ່ຫຍັງໄປກໍຕ້ອງທຳໃຈໄດ້ ຕ້ອງວາງໃຈໄດ້ ບໍ່ເຮົາກໍທຸກ. ໂດຍສະເພາະນີ້ ເຮົາຮັກແຂນ ຮັກຂາ ຮັກໂຕເຮົາເອງນີ້ນະ ຮັກຫຼາຍກວ່າຢ່າງອື່ນເລີຍນີ້ນະ. ຄັນມັນປ່ຽນແປງ ມັນພິນາດນີ້ ເຮົາຈະທຸກຫຼາຍ. ຄັນເຮົາເຂົ້າໃຈມັນໄດ້ວ່າ ມັນທຳມະດາ ມັນແບບນີ້ແຫຼະ ມັນຕ້ອງເປັນແບບນີ້. ບາງຄົນຖືກຕັດແຂນ ບາງຄົນຖືກຕັດຂາ ບາງຄົນຖືກຕັດໄສ້ຕັດພຸງ ແມ່ນບໍ່? ໄສ້ກໍຕັດສອງເທື່ອແລ້ວນະ ມັນຊິບໍ່ມີບ່ອນໃຫ້ຕັດໄດ້ເນາະ. ກໍຍ້ອນແນວນີ້ແຫຼະ ເຮົາບໍ່ເຂົ້າໃຈຊີວິດຢູ່ນີ້ ເຮົາບໍ່ເຂົ້າໃຈສະພາບຄວາມເປັນຈິງ ເຮົາກໍເລີຍວຽນຕາຍວຽນເກີດ ເກີດແກ່ເຈັບຕາຍ ເກີດແກ່ເຈັບຕາຍຢູ່ນີ້ແຫຼະ. ເກີດທຸກຄັ້ງກໍຕ້ອງເຖົ້າທຸກຄັ້ງ ແຂນຂາຕ້ອງໝົດແຮງ ໂລກໄພໄຂ້ເຈັບຕ້ອງຄອບງຳ ຕ້ອງສູນເສຍຄົນຮັກຂອງຮັກ ຕ້ອງພັດພາກຈາກເຂົາ ຕ້ອງພໍ້ສິ່ງທີ່ບໍ່ຢາກບໍ່ພໍໃຈ ບາງເທື່ອຮ້ອງ ບາງເທື່ອໄຫ້ ບາງເທື່ອຈົນຊິຕາຍ ອັນພັດພາກຈາກຂອງຮັກ ໄດ້ພໍ້ຂອງທີ່ບໍ່ເປັນຕາຮັກຕາແພງ. ຕອນຜິດຫວັງກໍ ໂອ້ຍ ບໍ່ແມ່ນທຳມະດາ ກັບຜົນຂອງຄວາມເກີດທັງໝົດ. ພະສຳມາສຳພຸດທະເຈົ້າເພິ່ນມາສອນແບບນີ້ ສອນສັດໂລກນີ້ນະ ໃຫ້ເຫັນຄວາມຈິງຂອງມັນ. ພະລັດຖະບານລາວກໍເລີຍບອກວ່າ ຂ້ອຍເຫັນ ຂ້ອຍຮູ້ທຳສີ່ຂໍ້ນີ້ແຫຼະ ຄືໂລກອັນຊະລານຳໄປບໍ່ຢັ້ງຢືນ, ໂລກບໍ່ມີທີ່ຕ້ານທານ ບໍ່ເປັນໃຫຍ່ສະເພາະຕົນ, ໂລກບໍ່ມີອີ່ຫຍັງເປັນຂອງຂອງຕົນ ຕ້ອງລະຖິ້ມທຸກຢ່າງໄປ ແລະ ໂລກນີ້ບໍ່ຮູ້ຈັກອີ່ມດອກ ເປັນທາດຂອງຕັນຫາຢູ່ ໂບກຫ້ອງ ບໍ່ເຕັມຈັກເທື່ອ ຖົມປານໃດກໍບໍ່ເຕັມ. ຖາມແລ້ວແມ່ນແມ່ອອກນີ້ກໍໄດ້ພັນຕີແລ້ວນັ້ນ ຢາກໄດ້ອີກບໍ່ພັນໂທ? ໂອ້ຍ ຢາກໄດ້ໂລດ ໄດ້ພັນໂທແລ້ວກໍຢາກໄດ້ຕໍ່ນະ ມັນບໍ່ສຸດນະ. ຢາກໄດ້ອັນນີ້ເດ້ ໄດ້ອັນນີ້ກໍຊິພໍແລ້ວນະ ບໍ່ມີທາງ ກໍຕ້ອງຢາກໄດ້ແນວໃໝ່ຂຶ້ນໄປໝົດ. ພວກເຮົາກໍບໍ່ຕ່າງກັນດອກ ບໍ່ຕ່າງກັນເລີຍ. ແລະ ມັນເປັນແບບນີ້ ຕາຍແລ້ວກໍເກີດໃໝ່ ຕາຍແລ້ວກໍເກີດໃໝ່ ຕາຍແລ້ວກໍເກີດໃໝ່ຢູ່ນີ້ແຫຼະ ກໍມາທຸກຢູ່ນີ້ແຫຼະ. ກໍຝາກໄວ້ເດີ ຝາກໃຫ້ສຶກສາຊີວິດຕົວເອງຊະ ຍັງມີເວລາຢູ່. ມັນໜ້ອຍຫຼາຍບໍ່ຮູ້ດອກ ເຮົາບໍ່ຮູ້ມື້ຕາຍ. ບໍ່ແນ່ແລ້ວ ຂ້ອຍຍັງໜຸ່ມ ຂ້ອຍອາດຈະຕາຍກ່ອນກໍໄດ້ ແມ່ນບໍ່? ມາສຶກສາຊີວິດບາດນີ້ ແລ້ວຢ່າໄປຜູກພັນຫວງແຫນກັບອີ່ຫຍັງຫຼາຍຈົນເກີນໄປ. ໂດຍສະເພາະຄວາມຄິດຂອງເຮົາບາງຢ່າງຫັ້ນນະ ຍຶດຕິດກັບຄວາມຄິດແລ້ວມັນບໍ່ເປີດໂລກະທັດ ບໍ່ເປີດໃຈຟັງທຳມະຄຳສອນໄດ້ ເອົາມາພິຈາລະນາໄດ້. ອັນນີ້ອັນຕະລາຍເດ້ ອັນນີ້ເດ້. ຍັງມີເວລາ ມັດຈຸລາດມາເຕືອນຕອນນີ້ ເອີ້ນວ່າເທວະທູດມາເຕືອນລະ ພໍ່ໃຫຍ່ພັນເອີຍ ຕຽມເດີ ພໍ່ໃຫຍ່ພັນເດີ ມັນມາເຕືອນແລ້ວເດ້. ຕອນນີ້ມັນເອົາໂລກແບບນີ້ມາ ຕໍ່ໄປມາເອົາໂລກໜັກກວ່ານີ້ ແລ້ວຕ້ອງຮ້ອງໄຫ້ຢູ່ແລ້ວບາດນີ້. ໂອ້ຍ ໂອ້ຍ ອາດຕະມານຶກເຖິງຕອນອາດຕະມາແບກໄປໂຮງໝໍ ໄສ້ຂາດ ກິນເຫຼົ້າຫຼາຍ ຮ້ອງໂອ້ຍ ໂອ້ຍ ໂອ້ຍຢູ່ ໂອ້ຍ ເຫັນບໍ່ ຕອນກິນມັນບໍ່ຄຶດ ແບກໄປເຊົາແລ້ວ ບໍ່ເອົາອີກແລ້ວ ເພິ່ນວ່າ ແບກຂ້າມນ້ຳຂອງ ອາດຕະມາແບກ ອາດຕະມາຍັງນ້ອຍໆ ຕອນນັ້ນນະ ແບກຂ້າມນ້ຳຂອງ ພາໄປໂຮງໝໍປາກຄາດພຸ້ນຜູ້ດຽວ ປາກຄາດເຂົາບໍ່ຮັບ ສົ່ງໜອງຄາຍພຸ້ນ ລອດມາແລ້ວ ໂອ້ຍ ສູ່ມື້ຄືເກົ່າ ບໍ່ອີ່ມດອກ ເວົ້າລ້າໆ ບໍ່ເຂັດບໍ່ຫຼາບ ຄືກິນຕຳບັກຫຸ່ງນັ້ນແຫຼະ ເຜັດແທ້ ເຜັດແທ້ ສຸດທ້າຍກິນຄືເກົ່າ ຂີ້ມູກໄຫຼ ນ້ຳຕາໄຫຼ ກິນຄືເກົ່ານີ້ ອັນນີ້ຄືກັນ ແລະ ມັນຕ້ອງເປັນແບບນີ້ເລື້ອຍໆໄປ ບໍ່ມີທີ່ສິ້ນສຸດຈັກເທື່ອ. ຕັນຫານີ້ມັນຕົວະເຮົາຢູ່ຕະຫຼອດເລີຍເດີ ຕັນຫານີ້ເດີ ໃຫ້ທ່ານພາສຶກສາເດີ ພາສຶກສາ. ເຈົ້າບໍ່ຈຳເປັນຕ້ອງໄປນັ່ງສະມາທິດົນໆກໍບໍ່ແມ່ນ. ນັ່ງໄດ້ສ່ຳໃດກໍນັ່ງ ກໍມາພິຈາລະນາວ່າ ທຸກສິ່ງທຸກຢ່າງບໍ່ທ່ຽງຈັກຢ່າງ. ບໍ່ມີອີ່ຫຍັງເປັນຂອງຂອງເຮົາແທ້, ບໍ່ມີອີ່ຫຍັງທ່ຽງແທ້ຖາວອນ. ສຸດທ້າຍເກີດມາແຕກດັບເບິດ ອີ່ຫຍັງກໍຕາມ. ແລະມັນບໍ່ມີສາລະຈັກຢ່າງເລີຍ. ຄັນເມື່ອບໍ່ມີສາລະແບບນີ້ ເຮົາຈະໄປເອົາຫຍັງກັບມັນຫຼາຍ? ເຫັນບໍ່? ເດີ ກໍຝາກທຳມະສັ້ນໆດອກເນາະ, ບໍ່ມີອີ່ຫຍັງໃຫ້ເດີ. ມີແຕ່ທຳມະນີ້ລະ ສັ້ນໆນີ້ລະ ຝາກໃຫ້ໄປຄິດໄປພິຈາລະນາ, ອັນອື່ນບໍ່ມີລະ. ໃຫ້ພິຈາລະນາທຳມະນະ. ພໍ່ແມ່ອອກຄືກັນເດີ, ແມ່ອອກແມ່ເອື້ອຍນ້ອງ ນ້ອງເປົາຄືກັນ. ອັນໃດເປັນຄຸນງາມຄວາມດີເຮັດ, ອັນໃດເປັນຄວາມບໍ່ດີກໍພະຍາຍາມລະ ພະຍາຍາມເວັ້ນມັນເນາະ. ກໍຂໍໃຫ້ແບ່ງບຸນເດີ. ອາດຕະມາໄປເທດມາດຸໆ ເດືອນນີ້ຈົນບໍ່ມີເວລາວ່າງເລີຍ, ທ່ຽວໃຕ້ທ່ຽວເໜືອກໍໄປເທດ. ກໍໂດຍປະສົງວ່າຢາກຈະສັ່ງສົມບາລະມີນີ້ແຫຼະ, ຢາກໃຫ້ມີສະບຽງບຸນໄປຕໍ່ພົບໜ້າ. ກໍພະຍາຍາມໄປສະແດງທຳ ໄປສອນທຳມະ ໄປແນະນຳບອກກ່າວໃຫ້ເຂົາໄດ້ເຮັດບຸນ ໃຫ້ຕົວເອງໄດ້ເຮັດບຸນນຳກັນ. ກໍຄືຊິຫຼາຍສົມຄວນຢູ່ດອກບຸນອາດຕະມານີ້ນະ. ກໍແບ່ງບຸນໃຫ້ພໍ່ອອກ ແມ່ອອກ ແລ້ວກໍເອື້ອຍນ້ອງ ໝົດສູ່ຜູ້ສູ່ຄົນ. ຂໍໃຫ້ບຸນກຸສົນນີ້ຈົ່ງເປັນປັດໄຈໃຫ້ພວກເຈົ້າຈົ່ງມີຄວາມສຸກ ປາສະຈາກທຸກທັງປວງ. ຂໍໃຫ້ເປັນປັດໄຈໃຫ້ໄດ້ພົບພໍ້ກັນລະຍານະມິດ, ໄດ້ຟັງທຳ, ປະຕິບັດທຳໃຫ້ສົມຄວນແກ່ທຳ, ແລະກະບັນລຸມັກຜົນນິບພານໃນອະນາຄົດຕະການອັນໃກ້ນີ້ໝົດສູ່ຜູ້ສູ່ຄົນເດີ.